ອ້າວ ທຸກຄົນ ມື້ນີ້ຊິພາທຸກຄົນມາເບິ່ງຄລິບນີ້ເນາະ ເລື່ອງຂອງສິງໂຕ ຊິຂໍປະກາດເສິກກັບໂຈເຊັບຢູ່ທີ່ຝຣັ່ງເສດ. ກໍຄືສິງໂຕໂລງສົບນີ້ນະ ບໍ່ພໍໃຈເລື່ອງອັນນາ ທີ່ໂຈເຊັບມັນເອົາຮູບເພິ່ນ ອາຈານລິນ ແລ້ວກະເລື່ອງຂອງອາຈານໝໍໂນດ ໝໍໂນດ ແລ້ວກະສິງໂຕໂລງສົບເນາະ ລົງໄປວິພາກວິຈານ ແລ້ວກໍເລີຍບໍ່ພໍໃຈ. ເຮົາໄປຟັງຄລິບນຳກັນກ່ອນ ແລ້ວຈຶ່ງມາສະຫຼຸບນຳກັນວ່າມັນເກີດຫຍັງຂຶ້ນກັບພວກນີ້ເນາະ. ຕອນນີ້ກຳລັງເປັນກະແສໜັກຢູ່ ເອົາໄປຟັງກ່ອນ. ສະບາຍດີເດີເບິດທຸກຄົນເດີ ແລະຄລິບນີ້ນີ້ຂ້ອຍຊິຝາກເຖິງໂຈເຊັບໜ້ອຍໜຶ່ງເດີ. ອັນນັ້ນໂຈເຊັບເນາະ ດ້ວຍຄວາມທີ່ວ່າເຮົາເປັນມະນຸດນຳກັນເນາະ ເຮົາກໍເປັນຄົນໜຶ່ງທີ່ວ່າຮັກພໍ່ແມ່ປະຊາຊົນເດ້ເນາະ ແລ້ວເຮົານີ້ຊ່ວຍເຫຼືອສັງຄົມຄືໂຕເຫັນນັ້ນແຫຼະ. ແລ້ວບັດນີ້ຫັ້ນນະ ແລ້ວໂຕລົງຂ່າວວ່າໝໍນວດທີ່ວ່າຫຼອກລວງຫັ້ນນະ ລາວນີ້ຊ່ວຍພໍ່ແມ່ປະຊາຊົນໄດ້ໃຫ້ຫາຍດີຂຶ້ນ ແລ້ວຄົນທຸກໆຄົນຫັ້ນນະ ເຂົາກໍຫາຍດີ ເຂົາຈຶ່ງໄປ ຖືກບໍ່? ແລ້ວເລື່ອງເງິນເລື່ອງຄາຍຫັ້ນນະ ແລ້ວແຕ່ບຸກຄົນນັ້ນຊິໃຫ້. ເຮົານີ້ນະເນາະ ເປັນຄົນນະເນາະ ເປັນມະນຸດນະ ເຮົາບໍ່ໂງ່ຂະໜາດນັ້ນທີ່ຈະຫຼົງເຊື່ອສິ່ງທີ່ແບບເປັນໄປບໍ່ໄດ້. ແລ້ວເງິນຢູ່ໃນຖົງເຮົານີ້ນະ ເຮົາບໍ່ສາມາດຈົກໃຫ້ຄົນອື່ນງ່າຍໆໄດ້ ໂດຍທີ່ວ່າເຮົາບໍ່ໄດ້ຮັບສິ່ງທີ່ຕອບແທນເດີ. ມື້ນີ້ຂ້ອຍກໍເມື່ອຍເນາະ ຂ້ອຍກໍໄປຊ່ອຍວຽກອາຈານລິນມາ ຂ້ອຍກໍເລີຍມານັ່ງແກ້ຂ່າວໃຫ້ໂຈເຊັບອີກເດີ ໂຈເຊັບ. ມີແຕ່ວ່າຝາກໃຫ້ໂຈເຊັບເດີ ໂຕນີ້ເດີເນາະ ຖ້າໂຕຍັງບໍ່ເຊົາ ເຮົາຊິປະກາດສັກດາກັບໂຕໂລດເນາະ. ຄອບຄົວໂຕຢູ່ນີ້ເດ້ ໃກ້ໆກັນນີ້ ເຮົາຮູ້ເບິດເນາະ. ເຮົາຫຼິ້ນໂຕບໍ່ໄດ້ຢູ່ ແຕ່ເຮົາຊິຫຼິ້ນຄອບຄົວໂຕ. ເອົາຈັ່ງຊັ້ນເດ້ໂຈເຊັບ ເຮົານີ້ສິງໂຕໂລງສົບ ເຮົາເວົ້າໄດ້ ເຮົາເຮັດໄດ້. ໂຕເຂົ້າໃຈເດີ ເຮົາບໍ່ໄດ້ຂູ່ໂຕເດີ. ໂຕຢູ່ຕ່າງປະເທດແມ່ນແທ້ ແຕ່ຄອບຄົວໂຕຢູ່ລາວເດ້ ຢ່າລືມເດ້. ເຮົາຫຼິ້ນໂຕບໍ່ໄດ້ ເຮົາຫຼິ້ນຄອບຄົວໂຕເດ້ເນາະ. ມີແຕ່ຝາກໄວ້ເທົ່ານັ້ນໂຈເຊັບ. ສະບາຍດີ ໝົດທຸກຄົນກໍຄືຈະໄດ້ເຫັນ ໄດ້ຟັງຄລິບຂອງອັນບັກສິງໂຕແລ້ວເນາະ ທີ່ມັນບອກວ່າມັນປະກາດສັກດາກັບຂ້ອຍ ທີ່ບອກວ່າຖ້າຂ້ອຍຍັງບໍ່ເຊົາວິພາກວິຈານອາຈານຂອງເພິ່ນ ວິຊາອາຄົມເນາະ ລາວສາມາດນວດ ສາມາດເປົ່າໃຫ້ຄົນທີ່ບໍ່ສາມາດຍ່າງໄດ້ 6-7 ເດືອນ ກັບມາແລ່ນໄດ້ເລີຍ. ຖ້າຂ້ອຍບໍ່ເຊົານະ ເພິ່ນຈະຫຼິ້ນຄອບຄົວຂ້ອຍ. ເອົາ ອັນນີ້ກະເປັນເລື່ອງເນາະ ເປັນເລື່ອງເປັນລາວຂຶ້ນມາຕອນນີ້ຢູ່ໃນສັງຄົມນີ້ ກໍຄືສິງໂຕໂລງສົບນີ້ນະ ບໍ່ພໍໃຈເນາະກັບເລື່ອງນີ້ ເລື່ອງທີ່ໂຈເຊັບເນາະ ເອົາຮູບໝໍນວດກັບອາຈານລິນເນາະ ກໍຄືພະລິນຫັ້ນນະ ແຕ່ກ່ອນກໍຢູ່ໄທເນາະ ກໍຄືພະລິນນີ້ ກໍຄືທາງເຈົ້າອາວາດທາງໄທນະເນາະ ໄດ້ຂຽນໜັງສືຂັບໄລ່ອອກຈາກປະເທດເນາະ ກໍຄືບໍ່ໃຫ້ຢູ່ໃນປະເທດໄທເລີຍ ເພາະວ່າຄູບາລິນ ຫຼືວ່າພະລິນນີ້ນະເນາະ ເຮັດຄວາມບໍ່ເໝາະສົມ ກໍຄືເປັນພະເປັນໂຈນະ ເຮັດແນວທາງທີ່ບໍ່ເໝາະສົມເນາະ ແລ້ວກໍເລີຍທາງເຈົ້າອາວາດທາງໄທກໍເລີຍຂຽນໜັງສືຂັບໄລ່ອອກຈາກປະເທດເລີຍເນາະ ກໍຄືມາຢູ່ໃນລາວຕອນນີ້ນະ ແລ້ວກໍມີຫຼາຍໆຄົນຕອນນີ້ຢູ່ລາວກໍໄປກາບໄປໄຫວ້ເນາະ ກໍຄືການປະພຶດໂຕກໍຄືຍັງຄືເກົ່າຫັ້ນແຫຼະເນາະ ກໍຄື ແຕ່ຄົນລາວບໍ່ມັກເອົາເລື່ອງເອົາລາວກ່ຽວກັບພະກັບໂຈ ຢູ່ທີ່ລາວນະບໍ່ຄ່ອຍມີເນາະເລື່ອງນີ້ນະ ບໍ່ຄືຢູ່ທີ່ໄທ ຢູ່ໄທນີ້ມີຫຼາຍແທ້ເລື່ອງການເອົາເລື່ອງກັບພະກັບໂຈ ແຕ່ຢູ່ລາວເຮົາບໍ່ຄ່ອຍໄດ້ມີເດ້ ສ່ວນໜ້ອຍ ຄັນບໍ່ແທ້ໆກໍບໍ່ໄດ້ເຫັນເດ້ ແລ້ວກໍຄືສິງໂຕໂລງສົບນີ້ກໍບໍ່ພໍໃຈ ກໍອອກມາຕໍ່ສູ້ ກໍຂໍປະກາດສັກດາກັບໂຈເຊັບ ແຕ່ວ່າໂຈເຊັບຫັ້ນຢູ່ຝຣັ່ງເສດເນາະ ກໍເປັນຄົນທີ່ລີ້ໄພເດ້ ແລ້ວກໍເລີຍເຮັດຫຍັງໃຫ້ໂຈເຊັບບໍ່ໄດ້ ກໍເລີຍຢາກໄປເຮັດຫຼິ້ນກັບຄອບຄົວຂອງລາວເນາະ ຊຶ່ງຄອບຄົວລາວບໍ່ໄດ້ກ່ຽວຂ້ອງກັບຫຍັງແມ່ນບໍ່ ໄປດຶງຄອບຄົວລາວເຂົ້າມາກ່ຽວຂ້ອງເນາະ ສະນັ້ນຈຶ່ງເຮັດໃຫ້ທາງຄອບຄົວລາວນີ້ເນາະ ມີຄວາມຮູ້ສຶກຢ້ານກົວຂຶ້ນມາ ການທີ່ສິ່ງເຈົ້າເຮັດອັນນີ້ມັນບໍ່ຖືກຕ້ອງເນາະ ແມ່ນບໍ່? ການທີ່ຄົນທີ່ບໍ່ໄດ້ກ່ຽວຂ້ອງ ເຈົ້າເອົາໄປເອົາທຳລາຍເຂົາແບບນີ້ເນາະ ບໍ່ແມ່ນວ່າເຂົາທຳລາຍຄອບຄົວເຈົ້າບໍ່ໄດ້ເດ້ ໄດ້ຄືກັນ ເຂົາ ຜູ້ທີ່ໜູນຫຼັງຂອງໂຈເຊັບນີ້ກໍມີຫຼາຍຢູ່ລາວນີ້ເດີ ບໍ່ແມ່ນເຂົາບໍ່ຮູ້ເດີວ່າເຮືອນເຈົ້າແນວໃດ ຄອບຄົວເຈົ້າແນວໃດເນາະ ຖ້າເຈົ້າໄປແຕະຄອບຄົວລາວ ຕ້ອງຄອບຄົວລາວ ຖ້າຄອບຄົວລາວມີອັນເປັນໄປ ຫຼືວ່າຄົນໃນຄອບຄົວລາວນະ ໄດ້ຮັບມີອັນເປັນໄປນະ ເຂົາວ່າເຈົ້າໂລດ ເຂົາວ່າໃຫ້ເຈົ້າ ເຂົາບໍ່ໄດ້ວ່າຜູ້ອື່ນເດ້ ສະນັ້ນເນາະ ຖ້າຄອບຄົວລາວເປັນຫຍັງໄປນີ້ ຂຶ້ນມານີ້ ເຂົາຊິບໍ່ໄດ້ສົງໄສໃຜ ເຂົາຊິສົງໄສເຈົ້າ ເພາະວ່າເຈົ້າໄປອອກຄລິບວ່າແນວນັ້ນໃຫ້ເຂົາເນາະ ໄປນາບຂູ່ເຂົາ ເຈົ້າໄປເວົ້າແບບນີ້ ຖືໄດ້ວ່າເຮັດໃຫ້ເຈົ້າຫັ້ນ ຖ້າມີຫຍັງຂຶ້ນມາ ເຈົ້າກໍເສຍຫາຍໃຫ້ເຂົາໂລດ. ເຂົາ ເຂົາວ່າເຈົ້າເປັນຄົນເຮັດ ແມ່ນບໍ່? ນີ້ແຫຼະການເວົ້າການວ່ານະ ຄວນລະມັດລະວັງເນາະ ບໍ່ແມ່ນຈະເວົ້າຫຍັງກໍເວົ້າ ແມ່ນບໍ່? ເຈົ້າເປັນລູກຜູ້ຊາຍ ເຈົ້າຢ່າກະຈອກ ເຮັດຫຍັງໃຫ້ເຂົາບໍ່ໄດ້ ຢາກໄປເຮັດໃຫ້ຄອບຄົວເຂົາ. ຄອບຄົວມຶງບໍ່ມີບໍ່? ຈະຄິດວ່າມຶງຊິໄປເຮັດໃຫ້ແຕ່ຄອບຄົວເຂົາ. ຄົນເຂົາກໍມີຢູ່ລາວນະ ຄົນໜູນຫຼັງກໍມີຫຼາຍ ເລື່ອງຂອງໂຈເຊບນະ. ມຶງຢ່າຄິດວ່າມຶງຊິໄປເຮັດຫຍັງໃຫ້ເຂົາໄດ້ເດີ ຄອບຄົວເຂົາເດີ. ມຶງຢ່າດຶງຄົນອື່ນທີ່ບໍ່ຮູ້ກ່ຽວຂ້ອງເນີ້ຍເຂົ້າມາເລີຍເນາະ. ເລື່ອງນີ້ມັນບໍ່ໄດ້ແມ່ນເລື່ອງສ່ວນຕົວຂອງມຶງ. ຄົນໃນຄອບຄົວເຂົາ ເຂົາບໍ່ໄດ້ຮູ້ເລື່ອງ. ແຕ່ມຶງຫັ້ນຢ່າໄປສ້າງເລື່ອງສ້າງລາວ ເອົາຄອບຄົວເຂົາເຂົ້າມາ. ຈັ່ງຊັ້ນ ການທີ່ມຶງເວົ້າຢ່າງນີ້ ໂອ້ ມັນບໍ່ດີຕໍ່ມຶງເລີຍ. ເຊື່ອກູນີ້ ມຶງຕ້ອງອອກມາຂໍໂທດເຂົາ ສັງຄົມ ຫຼືວ່າຄອບຄົວເຂົາໂລດ. ມຶງເວົ້າແນວນີ້ມັນບໍ່ຖືກຕ້ອງເນາະ. ສິ່ງທີ່ມັນຖືກຕ້ອງຄື ຕົວຕໍ່ຕົວໂລດ ດ່ຽວຕໍ່ດ່ຽວໂລດ. ຜູ້ໃດຜິດກໍເອົາຜູ້ນັ້ນໂລດ. ຜູ້ທີ່ມັນບໍ່ໄດ້ມີຄວາມຜິດນະ ຢ່າດຶງເຂົ້າມາ. ມັນບໍ່ໄດ້ກ່ຽວຂ້ອງກັນນະ. ເຈົ້າຊິເຮັດຫຍັງກໍເຮັດໂລດ ເຮັດໃຫ້ຜູ້ຄົນນັ້ນໂລດ. ຢ່າໄປພາດພິງຄອບຄົວເຂົາເນາະ ມັນບໍ່ດີ ອັນນີ້ ມັນບໍ່ດີສຳລັບເຮົາເລີຍ ຫຼືວ່າຄອບຄົວເຮົາເລີຍ. ຕໍ່ໄປຄອບຄົວເຮົາຊິຢູ່ແນວໃດແມ່ນບໍ່? ຖ້າເຮົາໄປເຮັດໃຫ້ຄອບຄົວເຂົາ ບໍ່ແມ່ນເຂົາບໍ່ຕອບບໍ່ໂຕ້ໃດ ເຂົາກໍຊິຕອບໂຕ້ຄືກັນ. ເຂົາກໍຮູ້ວ່າຄອບຄົວມຶງຢູ່ໃສອີກ. ຄົນເຂົາກໍຫຼາຍອີກເດ້ ບໍ່ແມ່ນບໍ່ຫຼາຍເດ້. ຄົນໂຈເຊບຍັງຫຼາຍກວ່າຄົນຂອງມຶງ ສິງໂຕເອີຍ. ທັງທີແລ້ວມຶງອອກຂໍໂທດເຂົາເລີຍຕອນນີ້ນະ ຍັງທັນຢູ່. ຄັນມຶງເຮັດແນວນີ້ກໍ ໂອ້ ເປັນການນາບຂູ່ ຫຼືວ່າຕຳຫຼວດມາຈັບເຈົ້າໄດ້ເດ້ ເຈົ້າມີຄວາມຜິດເດ້. ເຈົ້າມີຄວາມຜິດຢູ່ໃນການນາບຂູ່ເນາະ ເຮັດໃຫ້ຄົນອື່ນຢ້ານກົວນີ້ ມັນມີຄະດີຢູ່ເດ້. ກົດໝາຍມັນມີ ເຂົາສາມາດເອົາຜິດມຶງໄດ້ ຈັບມຶງເລີຍແນວນີ້. ຝາກໃຫ້ຄິດ ສິ່ງທີ່ຢາກເວົ້າໄປຫຍັງອອກໄປ ຕ້ອງໃຫ້ຄິດດີໆກ່ອນຈັ່ງມາເວົ້າ. ອັນນີ້ມັນຄືເດັກນ້ອຍນີ້ ອັນນີ້ນະ ຄວາມຮູ້ນະ ຍັງເປັນເດັກນ້ອຍຢູ່ບໍ່ ຫຼືວ່າແນວໃດເນາະ? ຄວນແຍກກ່ອນຊິເວົ້າຫຍັງນະ ຄິດກ່ອນຈຶ່ງເວົ້າ ບໍ່ແມ່ນເວົ້າແລ້ວມາຄິດນຳຫຼັງ ມັນບໍ່ເອົາຄືນບໍ່ທັນແມ່ນບໍ່? ທຸກມື້ນີ້ເວົ້າຜິດໄປແລ້ວມັນໄປເລີຍໄດ໋. ໂລກໂຊຊຽວທຸກມື້ມັນຍາວ ມັນໄວ.